40. ໂອ້ຍ ເບິ່ງເນາະ ຫອມໆ ຫອມໆ ເບິ່ງເນື້ອເນາະ ກິ່ນນີ້ແບບເຕະດັງກວ່ານັ້ນ ຫອມຫຸຍເລີຍ. ເອົານ້ຳມາອັດມັນກ່ອນ ອັດບໍ່? ໃສ່ຫຍັງ? ປົກກະຕິບໍ່ໃສ່ກໍໄດ້ ແຕ່ວ່າຢາກໃສ່ມັນຫອມ. ພໍແລ້ວ ພໍ ພໍ ພໍ. ອັດໄວ້ບັດ ພໍດີ. ອັດຫຍັງ? ໄດ້ເລີຍແລ້ວ. ບໍ່ອັດຫວາ? ເອີ. ພໍແລ້ວ ຊັ້ນປິດໄຟ ພໍເນາະ. ໂອເຄ ບັດນີ້ເນາະ ຕຽມເຮັດອ່ອມເນາະ ອ່ອມເນື້ອເນາະ. ມື້ນີ້ໄປຊື້ເນື້ອມາຈາກຕະຫຼາດເນາະ ເບິ່ງ ແລ້ວຕອນນີ້ກຳລັງເອືອບຢູ່ ໄດ້ເນື້ອເຄິ່ງໂລເນາະ ໂລໜຶ່ງ 170 ກວ່າບາດ ແຕ່ວ່າມັນຫຼາຍໂພດເນາະ ກິນບໍ່ເບິດ ເອົາເຄິ່ງໂລກ່ອນ. ນີ້ກຳລັງກຽມເຄື່ອງເອືອບ ເອົາຫອມໆ ຈາກເຊຟເອງເນາະ ພັນລະເມຍເປັນຄົນເຮັດໃຫ້ກິນ. ເອົາຫຼາຍ ຫຼາຍໂພດບໍ່? ໂອ້ ໃສ່ຫຼາຍແຊບຫຼາຍເດີ ແປ້ງນົວນີ້. ຂຶ້ນໂຕະໂລດ. ປາແດກເນາະ ປາແດກສຳເລັດຮູບ. ໂອ້ ຊິບໍ່ເຄັມບໍ່? ກິນຊິວໆຢູ່ດາດຟ້າເນາະ. ຝົນຊິຕົກ ມັນຄຶ້ມໆນີ້ ຕາກເຄື່ອງໄວ້ກໍຝົນຊິຕົກຫ່ຳນີ້ແຫຼະ ຄຶ້ມມາເລີຍ. ຢູ່ເທິງນີ້ກໍແມ່ນມີການກໍ່ສ້າງເນາະ ກຳລັງກໍ່ສ້າງອາຄານພໍດີ. ຈາກເຊຟເພິ່ນ ເຊຟປະຈຳຕົວເນາະ ເຮັດໃຫ້ກິນ. ບໍ່ຮູ້ວ່າລົດຊາດຊິອອກມາຈັ່ງໃດ ລໍເບິ່ງຕອນຕໍ່ໄປ. ຈັກຊິແຊບ ຈັກຊິເຄັມແຫຼະ ນ້ຳປາກໍໃສ່ ປາແດກກໍໃສ່. ເອົ້າ ໂອ້ ບ່ອນສຽບກໍສູ້ຊີວິດແຮງຂະໜາດ. ຫຍັບເຂົ້າມາອີກຕິ ຕັ້ງ ທູດຕັ້ງເຂົ້າມາ. ເບິ່ງ ຈ້ຳແລ້ວ. ໂອ້ ມັນຟົດເລີຍ. ສຽບປຶ້ມ ຟົດປັບ ຟົດໄດ້ ເລັ່ງຈ້ຳເນາະ. ໂອ້ ຄົນຕວດໆແຫຼະ. ໂອ້ຍ ແມ່ນໝໍ້ຊອດບໍ່ ຄົນຕວດໆ. ໄມ່ອະລ່ອຍ ໃຫ້ມັນ ຫອມ ຫອມ ເບິ່ງເນາະ ຕອນຕໍ່ໄປມັນຊິເປັນແນວໃດ. ຕອນນີ້ໄດ້ທີ່ແລ້ວເນາະ ຫອມກຸ້ມເລີຍເນາະ. ໂອ້ ຫອມເປັນຫອມເນາະ ເຫຼືອງແອມແຕມເລີຍ. ເຮົາໃສ່ນ້ຳເຂົ້າໄປເລີຍ ລໍອີກໃຫ້ມັນເດືອດໆ ໃສ່ຜັກ ປຸງແຊບໆ. ເບິ່ງໆ ດຽວມາເບິ່ງຊຸດເຄື່ອງຄຽງມັນເນາະ. ໂອ້ ຄົບເບິດ ປາດອກປາແດກມີເບິດ ໝາກເຂືອພ້ອມ. ອັນນີ້ຜັກເຮົາມາແຕ່ຕະຫຼາດ ເຕັມ ຄົບຊຸດເນາະ. ຈັດໄປມື້ນີ້ຄາບໜຶ່ງ. ດຽວຂ້ອຍລືມອັນນັ້ນ ລືມໃສ່ໝາກເຂືອ. ເດ້ ໝາກເຂືອເຮົາ ເຂືອປອມມາເລີຍ. ເຂືອເດີວ່າເອົາແກ້ມບໍ່ແມ່ນບໍ່? ແກ້ມກໍໄດ້ ແກ້ມມັນ ຜັກຫຼາຍ ອັນນີ້ເຕັມຊາມ ແກ້ມເອົາ. ເອົາຖ້າເນາະ ຈັກໜ້ອຍເດືອດ. ພໍດີນັ່ງກິນເຂົ້າ ບັນຍາກາດຊິວໆ ຝົນຄຶ້ມໆ ຝົນຊິຕົກຄ່ຳແລ້ວ. ລໍຖ້ານະ ຈັກໜ້ອຍມັນເດືອດ ກຳລັງຊິເດືອດ. ລໍຖ້າລຸ້ນວ່າຊິອອກມາແນວໃດ ຊິແຊບບໍ່? ບໍ່ໄດ້ກິນ ຖືວ່າດົນແຮງເດ້ເນາະ. ມື້ນີ້ມີໂອກາດກໍເລີຍອອກໄປຕະຫຼາດ ພາກັນອອກໄປຕະຫຼາດມາຊື້ ແລ້ວກໍມາເຮັດກິນເອງ. ຊື້ກິນມັນ ບໍ່ຢາກຄັກປານໃດ ແຊບຢູ່ ແຕ່ວ່າມັນບໍ່ຄັກຄືເຮັດເອງວ່າຊັ້ນຊະ. ເລີຍມື້ນີ້ເລີຍຈັດເລີຍ ລອງເຮັດເອງເບິ່ງ ເບິ່ງວ່າມັນຊິເປັນຈັ່ງໃດ. ເບິດງົບຢູ່ 200 ກວ່າເນາະ ໄດ້ຊີ້ນເຄິ່ງໂລກັບຜັກແດ່ ເຄື່ອງປະກອບຫຼາຍເຕີບເນາະ ຖ້າເບິ່ງ. ຜັກເຮົາຕຽມເນາະ ໂອ້ ເຕັມແມັກເລີຍ ຜັກຊີລາວ ເຂືອພ້ອມແກ້ມ ແຊບໆເນາະ. ຖ້າເບິ່ງເນາະ ຕອນນີ້ກຳລັງເດືອດ ໂອ້ໂທ້ ຟົດແລ້ວ ຟົດແລ້ວ. ເອົາແບບຕົ້ມເປື່ອຍໆເນາະ ມັນຈັ່ງຄັກເນາະ. ເດີ ໂອ້ ຮ້ອນໆໆໆ ເດືອດໆໆໆ. ໂອ້ ກິ່ນນີ້ຫອມເປັນຫອມເນາະ ເອົາຖ່ານເປື່ອຍໆ ມັນຈັ່ງຄັກ ຫອມຈະ ເພງມັນຊິເຂົ້ານີ້ ເດືອດເປັນເດືອດ. ເບິ່ງໃສ່ໄຟຮ້ອນໄປກ່ອນ ໄດ້ ໄດ້ຢູ່ເດີ ເຫັນວ່າໝໍ້ຕາຍໆນີ້ກໍໄດ້ ພໍໄດ້ກິນຍ້ອນ. ລໍຖ້າ ລໍຖ້າໃຫ້ມັນເປື່ອຍຈັກໜ່ອຍເນາະ. ໂອ້ ບັນຍາກາດກໍ່ສ້າງເທິງນອກເຂດເນາະ ຝົນກໍພໍຝົນຊິຕົກລະ. ບັນຍາກາດອ້ອມໆເນາະ ທາງລຸ່ມ ນີ້ລະ ແນມໄປທາງໃດກໍມີແຕ່ຕຶກເນາະ ເຕັມແຕ່ຕຶກ ບ້ານເພິ່ນເມືອງເພິ່ນຈະເລີນອີ່ຫຼີເນາະ. ແນມຫາທາງກັບບ້ານກໍບໍ່ເຫັນ. ໂອ້ ບັນຍາກາດຊິວໆ ເໝາະສຳລັບການດຳໄຮ່ດຳນາ ບໍ່ແດດແບບນີ້ຖືວ່າໂອເຄເລີຍ ເຂົ້າທ່າ. ຮະ ເຈນ ມັນຂ້ອຍ ບໍ່ຜ່ອນລົງອີກບໍ່ໄຟ? ຜ່ອນແລ້ວບໍ່? ບ່ອນເຮັດກິນຢູ່ທາງຂຶ້ນເນາະ ບໍ່ມີປັກໄຟ ດຽວນີ້ສຽບນຳໄກໆເລີຍ. ຈັດເຕັມຄັກເນາະ ເກືອແກບ ເຂົ້າໜຽວສີ່ຫໍ່ ມື້ນີ້ບໍ່ຮູ້ວ່າຊິພໍບໍ່. ໄດ້ໃສ່ເຂົ້າ ຮະ ເຂົ້າເຈົ້າບໍ່ໄດ້ຖືຂຶ້ນມາບໍ່? ໂອ້ຍ ນີ້ແຫຼະ ຊິກິນໃນນີ້ແຫຼະ ໃນໂຕະຊິວໆຢູ່ນີ້ແຫຼະ ບັນຍາກາດເໝາະສົມ ແກ້ມເບຍຈິບໆໜ້ອຍໜຶ່ງ ເບຍເຢັນໆເນາະ ໃສ່ນ້ຳກ້ອນ ໂອ້ຍ ເຂົ້າກັບບັນຍາກາດຄືຫຍັງ. ເຂົ້າໜຽວສີ່ຫໍ່ເນາະ ແກ້ມ ໂອ້ຍ ຊິແດດອອກມາກ່ອນເດ້ນີ້. ແດດຊິອອກມາແລ້ວ ໂອ້ຍ ແດດຊິໄລ່ກ່ອນລະ ບໍ່ເປື່ອຍລະບໍ່? ມັນຮ້ອນ. ເລີ່ມແດດມາແລ້ວ ແດດຊິໄລ່ລະ ວ່າຊິກິນຄັກໆຢູ່ດາດຟ້າ ຄືຊິບໍ່ໄດ້ກິນ. ຍັງຄຶ້ມຝົນຢູ່ ແຕ່ວ່ານີ້ແດດຈະອອກລະ. ໄດ້ແລ້ວບໍ່ຈັກ ເບິ່ງກ່ອນວ່າມັນອັນນັ້ນລະບໍ່. ຮະ ໄດ້ແລ້ວບໍ່? ກິນເບິ່ງ. ຊິມເບິ່ງນົວຢູ່ບໍ່? ນ້ຳມັນບົກ. ອີກຈັກໜ້ອຍຊັ້ນ ອົດໃຈລໍ ອົດໃຈລໍໜ້ອຍໜຶ່ງ ພໍດີ. ຮອດຂັ້ນຕອນສຸດທ້າຍ. ໂອ້ ພໍແລ້ວ ມັນຊິເຄັມ. ຜັກແລ້ວເນາະ ບາດນີ້ ຖ້າໃສ່ຜັກລົງໄປກໍຖືວ່າຈົບຂັ້ນຕອນນະ. ຜັກເຮົາເຕັມກະຊາມເລີຍເນາະ. ຜັກຊິເກືອບທຸກຢ່າງບໍ່ຈັກ ແຂນເລີຍບໍ່ຈັກ. ໂອ້ ບໍ່ເຫັນຕອນເລີຍ. ນ້ອຍຈະນຳກະຍົກພໍດີ. ໂອ້ ທາງຊິກິນ ກິນມື້ແລງກໍບໍ່ເບິດຊິບໍ່ຈັກ ຫຼາຍໃດ໋ ໝໍ້ໜຶ່ງ. ຂາຍຕໍ່ບໍ່ນີ້ ພະນັກງານເຮົາຜູ້ໃດຕ້ອງການ ຫໍ່ລະ 20 ເອົາບໍ່ຫຼາຍດອກ. ໂອ້ ບໍ່ໄດ້ເດ້ ອອກເນື້ອ 20 ບາດ 40 ຜູ້ໃດຂາຍ ຂາຍ 50 ໃຫ້ເດີ. ເອົາ ຂາຍ 40 ບາດກໍພໍ ເອົາບໍ່ຫຼາຍ.